ຊີເໝິດທຸກຄົນ ບໍ່ວ່າຝັ່ງໄທຝັ່ງລາວ. ມື້ນີ້ມາພົບກັບຊ່ອງບ່າວເຕີຍ. ມື້ນີ້ບ່າວເຕີຍພາພີ່ພານ້ອງມາເບິ່ງເນາະ ມາໄປເບິ່ງ ແລ້ວກໍໄປເບິ່ງຮີດຄອງປະເພນີຊົນເຜົ່າລື ແລ້ວກໍໄປເບິ່ງພະທາດຢູ່ຊຽງແຂງ ຊຶ່ງວ່າເຮົາຈະໄປນຳກັບເຈົ້າສິດທິແດ່ ແລ້ວກໍກັບເຈົ້າອາຍາທຳ ຄຳເງິນ ຖືວ່າເປັນເຈົ້າຄູບາ. ຕອນນີ້ເຮົາຂີ່ເຮືອລົງໄປອັນບ້ານຊຽງແຂງເນາະ ໄປຊຽງແຂງທຸກຄົນ. ຕອນນີ້ໄປນຳເຈົ້າອາຍາທຳ ເຈົ້າຄຳເງິນ. ຜູ້ຊາຍເຮົາ ຜູ້ຊາຍເຮົາອອກມາແຖມຫາຫົກຄົນເດ້. ດຽວ ມາໄປນີ້ ມາໄປນີ້ ມາໄປນີ້. ຜູ້ຊາຍເອົາໄວ້ເປັນໜ້າແນວນັ້ນເດີ. ອັນຜູ້ຊາຍອອກມານີ້ແຖມຫາຫົກຄົນເດ້. ມາ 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 ມາທາງນີ້ ມາທາງນີ້. ເອົາທີມຜູ້ຊາຍມາເຂົ້າແຖມນີ້. ຕ້ອງໃຫ້ມັນສັບກັນເລີຍເນາະ. ແມ່ນ ສັບກັນນັ້ນນະ. ແຕ່ເຂົາເຈົ້າເພິ່ນວ່ານີ້ຢ່າງໃດນີ້ ຈຸເຈົ້າໄດ້ໄປມັນຈຸພຸ້ນ. ນີ້ເນາະ ຕອນນີ້ກຳລັງຊິຂຶ້ນເຮືອເດີ. ບໍ່ ເຂົາເຈົ້າຍັບໄປແຖມ ຍັບໄປໄດ້. ໄປກັນນີ້ແຫຼະ. ໄດ້ ບໍ່ເທົ່າ. ເຮີ້ຍ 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 ເມືອ ເອົາກຸນແຈໄປ. ຄ່ອຍເມືອ ເມືອ. ສອງພີ່ນ້ອງຈ້າ ສອງພີ່ນ້ອງນະ. ຕົວນີ້ຕົວຕາຍ ນະ. ຄ່ອຍ ຄ່ອຍ. ໂອ້ ໄດ້ໄປອັນນັ້ນນີ້. ບັນຍາກາດດີ ບັນຍາກາດ. ນີ້ເນາະທຸກຄົນ ຕອນນີ້ເຮົາກຳລັງຈະຂີ່ເຮືອລົງໄປຊຽງແຂງເນາະທຸກຄົນ. ມາກັບເຈົ້າອາຍາທຳເນາະທຸກຄົນ. ນີ້ ເອົາອັນ ຄ່ອຍໄດ້ຢູ່. ອ້າຍເຂົາເດ້ ມັນຜິວຊິນະ. ເອົາເນາະທຸກຄົນ ຕອນນີ້ເຮົາຈະເດີນທາງໄປຊຽງແຂງເນາະທຸກຄົນເນາະ ໄປພະທາດຢູ່ຊຽງແຂງ ໄປນຳເຈົ້າອາຍາທຳ ຄຳເງິນ ແລ້ວກໍເຈົ້າສິດທິທັງຫຼາຍ. ນີ້ ຕອນນີ້ກຳລັງຈະອອກເດີນທາງເດີ. ນີ້ເນາະ ພາບບັນຍາກາດລວມໆ. ຍໍມືເອົາເດີ ປາດຖະໜາເດີເຮົາ. ນີ້ເນາະທຸກຄົນ ຕອນນີ້ຮອດແລ້ວຊຽງແຂງ ມາກັບເຈົ້າສັດທາທັງຫຼາຍ ລູກສິດລູກຫາ ມາແຕ່ຕົ້ນເຜິ້ງກັບຫຼວງນ້ຳທາເດີທຸກຄົນ. ນີ້ເຈົ້າອາຍາທຳ ຄຳເຈົ້າ ປ່າຄຳເງິນ. ຕອນນີ້ຮອດແລ້ວ ຊຽງແຂງ ຊຽງແຂງທຸກຄົນ. ບັນຍາກາດການຕ້ອນຮັບຄຶກຄື້ນຫຼາຍເນາະ. ນີ້ເນາະ ມາພາບບັນຍາກາດລວມໆ. ເຮົາຮອດແລ້ວ ຊຽງແຂງທຸກຄົນ. ເດີນທາງໄປໄຫວ້ພະທາດເນາະທຸກຄົນເນາະ ພະທາດຊຽງແຂງ ຫຼືວ່າພະທາດພະເຈົ້າເດັກນ້ອຍ. ເຮົາຈະໄປທານເນາະທຸກຄົນ. ນີ້ ຕອນນີ້ເຈົ້າອາຍາທຳຄຳເງິນໄດ້ເດີນທາງໄປຮອດພະທາດແລ້ວ. ຕອນນີ້ເຮົາກຳລັງຂຶ້ນນ້ຳບ່ອນນ້ຳຂອງຂຶ້ນໄປຢູ່ທຸກຄົນ. ທຸກຄົນ ຕອນນີ້ມາຮອດແລ້ວ ພະທາດຊຽງແຂງທຸກຄົນ. ນີ້ ຕອນນີ້ລູກສິດລູກຫາ ເຈົ້າສັດທາທັງຫຼາຍ ພາກັນມາເຕັມເດີ່ນນີ້ລະ. ກຳລັງເດີນທາງມາຮອດເນາະທຸກຄົນ. ເອົາບຸນນຳກັນເດີ ສາທຸ ສາທຸ ສາທຸ. ນີ້ ຕາມເຈດຕະນາມາເຈາະໃສ່ຫໍ ແລ້ວກໍໃສ່ເນາະ ນີ້ເນາະ ໄດ້ການຈັບທາດເນາະ ທາດຊຽງແຂງເຮົານີ້ ເຊິ່ງເປັນທາດທີ່ງົດງາມເນາະ ຫຼໍ່ 12 ເຫຼັ້ມ ຫຼໍ່ 12 ເຫຼັ້ມ. ພະທາດຊຽງແຂງ ຄືຄລິບກ່ອນໜ້ານັ້ນທີ່ບ່າວເຕີຍກັບອາຄານ້ອຍໄດ້ມາທ່ຽວຊຽງແຂງ ກໍຈະຖ່າຍຮູບ ຖ່າຍຄລິບໃຫ້ທຸກຄົນໄດ້ເບິ່ງແລ້ວເນາະ. ແຕ່ນີ້ ມື້ນີ້ເປັນມື້ສັນວັນດີທີ່ບ່າວເຕີຍໄດ້ມາກັບ ໄດ້ມາຖ່າຍຄລິບໃຫ້ທຸກຄົນໄດ້ເບິ່ງ ກໍຄືມື້ນີ້ເຈົ້າອາຍາທຳຄຳເງິນ ແລ້ວກໍເຈົ້າສິດທິທັງຫຼາຍທີ່ມາກິນມາທານຢູ່ບ້ານຊາຍແລ້ວ ແລ້ວກໍໄດ້ພາລູກສິດລູກຫາຂຶ້ນມາຫຼິ້ນ ມາທ່ຽວ ມາກາບມາໄຫວ້ພະທາດສັກສິດທີ່ຢູ່ຊຽງແຂງນີ້ເນາະທຸກຄົນ. ນີ້ ຢ່າລືມນະທຸກຄົນ ຜູ້ໃດເຂົ້າມາເບິ່ງໃໝ່ກໍຢ່າລືມກົດໄລ ກົດແຊ ກົດ Subscribe ເພື່ອເປັນກຳລັງໃຈຊ່ອງບ່າວເຕີຍ. ນີ້ກໍຄືພະທາດທີ່ສັກສິດ ທີ່ຊົນເຜົ່າ ຫຼືວ່າຄົນລາວທົ່ວປະຫວັດສາດທີ່ນັບຖືນີ້ເນາະທຸກຄົນ. ເອົາເດີ ເອົາບຸນເອົາກຸສົນນຳກັນເດີ ສາທຸ ສາທຸ. ເອົາບຸນເອົາສິນນຳກັນເດີ. ໃຜມີສັດທາກໍມາຢາຍເດີ ໃຫ້ໄດ້ທານເນາະ. ທານຢູ່ທີ່ທາດ ແລ້ວໃຜໄດ້ໄປທານນີ້ ພະເຈົ້າແສນເສແຖມເນາະ ສອງຈຸດເດີ. ມາເນີ ສັດທາເຖິງຊາຍຍິງເຮົາ ໃຜມີເຈດຕະນາ ໃຜຮ່ວມທານກໍຕາມເຈດຕະນາ ດອກໄມ້ລຳເຕັນກໍໄດ້ ມີວັດຖຸປັດໄຈໃສ່ກໍດີເນາະ. ເຮົາເພື່ອສົມທົບໃນການສ້າງສາວັດວາສາສະໜາ ສ້າງບູລະນະສ້າງທາດຕໍ່ໄປ. ຖືວ່າທາດນີ້ໄວ້ປະຈຳປີກໍເດືອນ 4 ເພັງແດ່ ຫຼືວ່າເດືອນ 3 ເພັງລາວເນາະ ເດືອນ 3 ເພັງ ເດືອນ 3 ເພັງ ກໍເປັນເດືອນ 4 ເດືອນເຮົາ ແມ່ກໍກຳລັງຍ່າງມາຮອດ ຖ່າຍໄດ້ເດີ. ທຸກຄົນເນາະ ຕອນນີ້ກຳລັງໄດ້ໄຫວ້ພະທາດແບບຮີດຄອງປະເພນີຊົນເຜົ່າລືເດີທຸກຄົນ. ຕອນນີ້ເລີ່ມແລ້ວເດີ ຂໍໃຫ້ທຸກຄົນຮັບເອົາບຸນ. ກາບສາມເຕີ ກາບສາມເຕີ. ອິມິນາ ສະກາເລນະ ຕັງ ພຸດທັງ ອະພິປູຊະຍາມະ ອະຣະຫັງ ສຳມາສຳພຸດໂທ ພະຄະວາ ພຸດທັງ ພະຄະວັນຕັງ ອະພິວາເທມິ ອິມິນາ ສະກາເລນະ ຕັງ ທຳມັງ ອະພິປູຊະຍາມະ ສະວາຄາໂຕ ພະຄະວະຕາ ທຳໂມ ທຳມັງ ນະມັດສາມິ. ອິມິນາ ສະກາເລນະ ຕັງ ສັງຄັງ ອະພິປູຊະຍາມະ ສຸປະຕິປັນໂນ ພະຄະວະໂຕ ສາວະກະສັງໂຄ ສັງຄັງ ນະມາມິ. ສຳມະນະສັດທາ ມຸນະສັດທາ ຂໍໃຫ້ຕັ້ງຈິດອະທິຖານ ປາດຖະໜາໃຜມັນ ໄດ້ກິນໄດ້ທານ. ສາທຸ ນະໂມຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ ນະໂມຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ ນະໂມຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ ທຳມັງ ມຸນີລາຈະເຕສິຕັງ ນະມາມິ ສັງຄັງ ມຸນີລາຈະສາວະກັງ ນະມາມິ ມະຫາເຈຕິຍະທາຕຸກັງ ນະມາມິ ສີລະສາ ນະມາມິ ໂຍ ພຸດທະປິມປາ ອາຕຸ ອານຸພາໂວ ອາກາ ອາໂກ ວິຈາມະໂນ ອານັນຕະເຕໂຈ ຍະຖາ ໂພໂຄຕະໂຍ ວັນຕາມິ ນາທັງ ສຸກະຕັງ ກະຕິວິມຸດຕະມັງ ສາທຸ ອາຈາໂຍ ໂນ ພັນເຕ ອາສະກັມມະ ຍະຖາ ພະເລ ຍະຖາ ມຸນລາເຫ ຍະຖາ ອະກຸສະເລ ເຍວະ ມະຍັມ ພັນເຕ ພຸດທະ ທຳມະ ສັງຄະ ກັມມະທານັງ ກຳມະທານະຕາຍະກະຈະລິຍະສັງຄະເຕສຸ ປັນຈະລັດຕະເນສຸ ອະຕີເຕວະ ປັດຈຸປັນເນນະວາ ກາເຍນະວາ ວາຈາຍະວາ ມະນັດສະວາ ປະມາຕັງວາ ອາກາລະວັງວາ ອາກາສິງ ອາເຕສັງ ທະໂນ ມັງ ພັນເຕ ກາຍະກຳມັງ ວະຈີກຳມັງ ມະໂນກຳມັງ ອະພິວັນຕະນາກະຖາກຳມັງ ສັນຕິຈາ ສັນຕິຈາ ອະຕີຕະໂຕສັງ ອະນາກະຕະໂຕສັງ ປັດຈຸປັນນະໂຕສັງ ນານາໂຕສັງ ສັບພັງໂຕສັງ ຂະມັນຕຸໂນ ສາທຸ ອິມິນາ ສັກກັດຈັງ ກຸລຸກາລະວະ ກຸສະລະເຈຕະນາ ມະກັງ ອະສາທິຄາຣະຕັງ ອັດຖາຍະ ຫິຕາຍະ ສຸຂາຍະ ຍາວະ ນິບພານາຍະ ສັງວັດຕັນຕຸໂນ. ສາສະເນ ອາໂລກາ ສຸຂິຕາໂຫນຕຸ ອິຕິປິ ໂສ ພະຄະວາ ອະຣະຫັງ ສຳມາສຳພຸດໂທ ວິຊຊາຈາລະນະ ສຳປັນໂນ ສຸກະໂຕ ໂລກະວິທູ ອະນຸດຕະໂລ ປຸລິສະທຳມະສາລະຖິ ສາມີຈິປະຕິປັນໂນ ສາມີຈິປະຕິປັນໂນ ພະຄະວະໂຕ ພະຄະວະໂຕ ສາວະກະສັງໂຄ ສາວະກະສັງໂຄ ຍະຕິຕັງ ຍະຕິຕັງ ຈັດຕາລິ ຈັດຕາລິ ປຸລິສະຍຸການິ ອັດຖະ ປຸລິສະ ເອສະ ພະຄະວະໂຕ ສາທຸ ປາດຖະໜາໃຜມັນເດີ ສູ່ຜູ້ສູ່ຄົນ. ເດີນທາງໄປໄຫວ້ພະເຈົ້າແສນແສນເນາະທຸກຄົນ. ຂອງນັ້ນ ເນາະທຸກຄົນ ຕອນນີ້ເຮົາຢູ່ເທິງ ຢູ່ເດີ່ນວັດແລ້ວ. ຕອນນີ້ ບ່ອນນີ້ຈະເປັນຊຽງແຂງເດີ ບ້ານຊຽງແຂງ. ຕອນນີ້ລູກສິດລູກຫາ ຕອນນີ້ເຈົ້າອາຍາທຳຄຳເງິນຮອດລະວັດແລ້ວ ຫຼັງຈາກໄປໄຫວ້ພະທາດແລ້ວເນາະທຸກຄົນ. ຕອນນີ້ມາຕໍ່ຢູ່ວັດ ລູກສິດລູກຫາແຕ່ຢູ່ຕົ້ນເຜິ້ງ ແຂວງບໍ່ແກ້ວ ຫຼືວ່າຫຼວງນ້ຳທາ ເມືອງສິງເນາະ ມາເຕັມເລີຍ. ນີ້ຈະເປັນທາງໃນວັດ ເຂົ້າມາໃນສູ່ຜູ້ສູ່ຄົນເຮົາ. ຄືກ່ອນໜ້ານັ້ນ ບ່າວເຕີຍເຄີຍຖ່າຍໃຫ້ທຸກຄົນໄດ້ເບິ່ງນະທຸກຄົນ. ຄົນຈ່າຍສົດເຂົ້າມາ ເນາະ ລູກສິດລູກຫາໜາແໜ້ນເລີຍທຸກຄົນ. ຂຶ້ນມາ ຂຶ້ນມາ. ບວກກັບເຂດເຮົານີ້ ບ້ານເຮົານີ້ ແລະ ໂຕນີ້ນີ້ເປັນດອຍຂອງເຈົ້າຟ້າເລັກນ້ອຍ ໂຕໄປໜ້າ ຫ້ວຍນ້ຳສະຫຼະໄປໜ້ານີ້ເປັນເຈົ້ານາງສາມພູນີ້. ໂຕແມ່ນ້ຳນີ້ເປັນແມ່ນ້ຳສະຫຼະ ຄືມາແຕ່ຈອມແມ່ສາວ່າແຫຼະ ພະເຈົ້າແສນແສນກໍຖືກລັກໄປຢູ່ ຫາມໄປນີ້ ໄປຮອດນ້ຳສະຫຼະນີ້ໄປບໍ່ໄດ້ເນາະ. ຫາຕອນໃດກໍມັນເປະ ປາຍປອງນີ້ເອົາໜ້ອຍໆກໍປອງມາໄດ້ເນາະ. ອັນນີ້ກໍເພິ່ນໃຫ້ປະດິດສະຖານຢູ່ສະຖານທີ່ນີ້. ດັ່ງນັ້ນເຮົາທັງຫຼາຍມາຮອດກໍຖືວ່າມີບຸນເດີ ໄດ້ໄຫວ້ໄດ້ສາ ໄດ້ກິນໄດ້ຕານ ແລະ ບັດນີ້ຂໍອະນຸຍາດໃຫ້ເພິ່ນແກ້ຜ້າອອກເນາະ ເພື່ອເຮົາໄດ້ຖ່າຍຮູບ. ນີ້ເນາະທຸກຄົນ ຫຼັງຈາກເຮົາໄປໄຫວ້ພະທາດແລ້ວ ແລ້ວກໍໄປໄຫວ້ພະເຈົ້າແສງແສງຢູ່ວັດບ້ານຊຽງແຂງ. ຕອນນີ້ເຮົາກໍຈະກັບໄປອັນບ້ານຊາຍຕໍ່ເນາະທຸກຄົນເນາະ. ດຽວນີ້ປາຍທາງເຮົາຄືບ້ານຊາຍ ເຮົາຈະໄດ້ກັບໄປບ້ານຊາຍ. ນີ້ເນາະທຸກຄົນ ນີ້ເນາະ ລູກສິດລູກຫາເຈົ້າສັດທາທັງຫຼາຍ ທີ່ມາຮ່ວມກິນຮ່ວມທານມື້ນີ້ກໍແນ່ ໜາແໜ້ນຫຼາຍຂະໜາດທຸກຄົນ. ເຈົ້າອາຍາທຳ ເອົາບຸນນຳກັນເດີທຸກຄົນ ຜູ້ໃດເຂົ້າມາເບິ່ງເນາະ. ຖືວ່າຕອນນີ້ເຮົາໄດ້ກັບມາຮອດແລ້ວເນາະ ຮອດບ້ານຊາຍແລ້ວ. ນີ້ກໍຄືເຈົ້າສັດທາທັງຫຼາຍກັບເຈົ້າອາຍາທຳ ແລະ ເຈົ້າສິດທິທັງຫຼາຍ ທີ່ໄດ້ໄປກິນໄປທານຢູ່ພະທາດຊຽງແຂງ. FC ທຸກຄົນ ສຳລັບຄລິບນີ້ກໍຈົບພຽງເທົ່ານີ້ເນາະ. ພົບກັນໃໝ່ໃນຄລິບໜ້າ. ສຳລັບຄລິບນີ້ກໍໄປກ່ອນ. ບາຍບາຍ.